ບໍລິສັດໜຶ່ງມີນາມວ່າໂຄລາວ ໄດ້ຕໍ່ສູ້ກັບອຸປະສັກທີ່ໜັກໜາມາຍາວນານກວ່າ 20 ປີ. ມັນມີນາມວ່າໂຈນຮ້າຍອໍຕຣອນ ເຊິ່ງເປັນສັນຍະລັກຂອງການສື່ສານທີ່ໄຮ້ປະສິດທິພາບ ແລະ ຄວາມແຕກແຍກ. ແຕ່ແລ້ວ ຊະຕາກໍເຂົ້າຂ້າງທີ່ໂຄລາວໄດ້ມີການກຳເນີດຍອດມະນຸດ ເພື່ອພິຊິດຄວາມສຳເລັດມາໃຫ້ແກ່ບໍລິສັດ ນັ້ນກໍຄື ກັບຕັນອາເມລິກາ ຈະເປັນສັນຍະລັກຂອງຄວາມເປັນຜູ້ນຳ. ໄອຣອນແມນ ທີ່ສະແດງເຖິງຄວາມສະຫຼຽວສະຫຼາດ. ເດີ ຮອກ ສັນຍະລັກຂອງຂຸມພະລັງ ແລະ ຄວາມກ້າຫານ. ແບລັກວີໂດ ສັນຍະລັກຂອງຄວາມສວຍງາມ ແລະ ເມດຕາ. ສະໄປເດີແມນ ສັນຍະລັກຂອງຄວາມສາມັກຄີ ແລະ ສື່ສານທີ່ດີ. ບັນດາເຫຼົ່າຍອດມະນຸດຈະນຳເອົາຄວາມສຳເລັດມາໃຫ້ໂຄລາວໄດ້ຫຼືບໍ່ນັ້ນ? ເຮົາມາລຸ້ນນຳກັນເລີຍ.